ນ້ອງກັບເອື້ອຍນີ້ແມ່ນຊິຊ້ຳກັນແລ້ວແມ່ນຈັກຫາ. ເອົາ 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 ດຽວໃຫ້ນ້ອງລົ້ມເດີ. ບາຍບາຍ ບາຍບາຍກໍເປັນ ສະບາຍດີກໍເປັນ. ເອົ້າ ເອົ້າ ເອື້ອຍນີ້ແພ້ນ້ອງຢູ່ບໍ່? ໂອມແພ້ຢູ່ບໍ່? ແພ້ນະ. ຈຸກຜົມມາໃຫ້ບໍ່? ຈຸກຜົມມາບຸນມີບໍ່? ຜົມນ້ອຍໆໜຶ່ງຊິຈຸກເປັນ. ນັ້ນ ນັ້ນ ເພິ່ນວ່າ ເຢ້ ເຢ້ ເຢ້. ເອົາ ເອົາ ເອົາ. ຈະເອ. ເອົາ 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 ເອົາ. ບໍ່ ບຸນເພັງ ເຈົ້າບໍ່ໄປສັກຢານຳແມ່ບໍ່ມື້ນີ້? ໄປບໍ່? ໄປສັກຢາໃຫ້ດີເດີ ເດີ ໄອເຈົ້າ ໄອເຈົ້າຊິຕິດນ້ອງຫະ. ສັກລາວ ສັກລາວຄົນເຈັບເດ້ ເຮີ້ຍ ຢ້ານເດ້ ບໍ່ຢ້ານນະ. ເຊັດມູກ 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 ເຊັດມູກ. ເອົ້າ ບໍ່ໃຫ້ເຊັດອີກ. ເຊັດມູກໃຫ້ນ້ອງເປັນບໍ່? ເຊັດໃຫ້ນ້ອງດູ. ມັນໃຫ້ເຊັດຢູ່. ໄດ້ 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 ໄດ້. ໄປແລ້ວ ໄປແລ້ວ ພີ້ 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 ພີ້. ໂອ້ຍ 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 ອີຫຼ້າ ໂອ້ຍ ພຸ້ນ ແທງນ້ອງແລ້ວ. ໂອ້ຍ ອີຫຼ້າ ໂອ້ຍ ນີ້ ອັນນີ້ ນີ້ ນີ້ ນີ້. ເອົາໃຫ້ນ້ອງນີ້ ໂຕນີ້ເດ້ ໂຕນີ້ເອົາບໍ່? ບໍ່ ບໍ່ເອົາກໍຢ່າ. ບຸນມີເອົາ ບຸນເພັງເອົາ. ເອົາ ແມ່ເອົາອີກ. ຍ່າງດູ ຍ່າງດູ ຍ່າງຍະ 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 ຍ່າງຍະ. ຍ່າງ ມາ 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 ມາ. ມາ ມາ ມາເຈິງລາວມາ ມາເຈິງໄດ້ມາ. ປົງ ປົງ ປົງດູ ເອົາ ປົງດູ. ເຮີ້ຍ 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 ລະວັງ ລະວັງ ຕຳກ້ອງ ຕຳກ້ອງ. ເອົາ ພີ້ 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 ພີ້. ຢ່າຢ້ຽມເດີ ຢ່າໄຫ້ເດີ ຢ່າໄຫ້ເດີ. ແມ່ເຈົ້າພາໄປສັກຢາແດ່ຫາເນາະ ສັກລາວເດີ. ເບິ່ງແດ່ ມູກອອກນະຮະ. ຮະ ວິ ອຸ້ມບໍ່? ເອົ້າ ມີອຸ້ມ ໄລ່ໂລດ ບຸນມີ ໄລ່ໂລດ ໄລ່ເອີ້ນເພັງເລີຍ ໄລ່ຈັບແຂ້ງເອີ້ນເພັງເລີຍ. ໝົດແລ້ວ ໝາກຂາມນັ້ນໝົດແລ້ວ. ໄປບໍ່ ໄປເອົາໝາກຂາມຫະ? ຫຶ? ບໍ່ ໄປເອົາຈ້ະ. ນັ້ນ ບໍ່ຢາກບໍ່? ຢາກ. ໃຫ້ເພິ່ນປັດເຮືອນກ່ອນ. ເອົາ ສາວລອຍປັດມາເລີຍ. ເພິ່ນກຳລັງປັດເຮືອນປັດຊານ. ໄມ່ສະບາຍເນາະ ເຈັບທ້ອງພຸ້ນນະ ເຈັບທ້ອງ ຫາກະລຸກແຕ່ບ່ອນ. ທຳຄວາມສະອາດເຮືອນຊານບ້ານຊ່ອງເລີຍພີ່ນ້ອງ. ໂອ້ ຊິໄຄເພິ່ນກໍຊິເອາະດອກ ເອາະອັນໃບເດີໄດ໋ ເອາະໃບ ມັນແມ່ນເອາະດອກດອກເນາະ. ທຳຄວາມສະອາດບ້ານຊ່ອງ. ຂ້ອຍບໍ່ປັດເລີຍ ຄືຂ້ອຍບໍ່ປັດ. ແນວແຫຼະເນາະ ເປັນແມ່ຍິງກໍຕ້ອງປັດເຮືອນປັດຊານນັ້ນແຫຼະ ຜູ້ເປັນແມ່ເນາະ. ແມ່ຈັກການເອົາລູກ ແມ່ຈັກການປັດເຮືອນປັດຊານ. ຂອບໃຈເດີ ຂອບໃຈເດີ. ເອົາໄປປູກນະຕິ ເອົາໄປປູກ ປີໜ້າໄດ້ກິນໝາກ. ຢ່າຖິ້ມທົ່ວທີບເດີ ຢ່າຖິ້ມທົ່ວທີບເດີ ເປີບມັນ. ຢ່າມັນເປື້ອນແຫຼະ ແມ່ເຈົ້າຊິປັດຂີ້ຄ້ານແດ່ ແມ່ເຈົ້າຊິຮ້າຍເດ້. ນີ້ເດີ ໃຫ້ມັນເກີດຢູ່. ເພິ່ນລະເສຍຫຍ້າອັນກົກໝາກມ່ວງຫະ ນັ້ນ. ໂອ້ ດຸ ດຸ ດຸ. ມື້ໜ້າອັນນັ້ນເດີ ເກັບຝຸ່ນໄວ້ເດີ ເກັບຝຸ່ນຂີ້ໂງ່ເດີ ບຸນເພັງເດີ. ຫຶ? ບຸນມີພີ້. ຈະເອ. ເອົາເຮົາໄປຮອດເທິງພຸ້ນ. ເພິ່ນຢູ່ຢູ່ບໍ່ຜູ້ດຽວນີ້ ບຸນເພັງ? ຢູ່ບໍ່? ມີໃຫ້ບໍ່? ເພິ່ນຊິແລ່ນໄປນຳແມ່ເລີຍ. ມີຕົກບໍ່? ມີຕົກ. ເພິ່ນຊິໄປປູກຫົວສີໄຄເດີພໍ່ແມ່ພີ່ນ້ອງ. ປູກແລ້ວແຫຼະ ເພິ່ນວ່າຫັ້ນຊິໄປໂຮງໝໍວ່າຊັ້ນ. ໄປ ເຮົາກໍປົບປະບຸນເພັງບຸນມີເດີ. ປົບຄືກັນເດ້ ເຮົາກໍໄດ້. ໂອ້ຍ ບຸນເພັງນີ້ລັອກໄວ້ຄັກແນ່ເນາະ ລັອກໄວ້ຢູ່ເຮືອນເລີຍ. ຈະເອ ປະມັນໄຫ້ບໍ່? ມັນຍ່ຽມບໍ່? ຮະ? ປູກທາງພຸ້ນເດີ ຄັນປູກຢ້ານມັນໃຫຍ່ເປັນກໍແລ້ວມັນຊິປົກອັນນີ້. ພຸ້ນ ທາງພຸ້ນກໍໄດ້ພຸ້ນ ບ່ອນມັນວ່າງໆ. ມັນນັ້ນເລີຍ. ເບິ່ງຊິອາບນ້ຳມື້ຝົນນີ້ກ່ອນນະ. ນີ້ອາບນະ ຢ່າຊິຊະ. ສູບເປັນຢູ່ນ້ຳຫາບຸນເພັງ. ໂອ້ຍ ເປັນຕາເມື່ອຍນຳເຈົ້າເນາະ ຂຸດກໍໄດ້. ຂີ້ດິນພົງຢູ່ກຸ້ນໆຢູ່. ນ້ອງຍັງຢາກໄປນັ້ນແຫຼະ ຜູ້ສະບາຍດີ ຜູ້ດຽວນົບມືຢູ່. ແມ່ປະ ແມ່ເຮັດວຽກຢູ່ພີ້ ແລ້ວກະລູກກໍຢູ່ພຸ້ນ. ເອີຍ ກໍບໍ່ໄດ້ໃຫ້ໃດ. ມາເບິ່ງອັນເພິ່ນປູກຫົວສີໄຄກ່ອນບັດນີ້ເນາະ. ນີ້ເດ້ ເພິ່ນຫົດຄູ່ມື້ ຄູ່ມື້ນີ້ມັນກໍແຕກ ມັນກໍອອກແລ້ວທຸກຄົນ. ເຈົ້າຊິເຮັດຈັກຂຸມອັນນີ້ຫະ? ຂຸມດຽວ. ຂຸມດຽວບໍ່? ມັນຊິມີເຕັມບໍ່? ຮະ? ເຮັດສອງຂຸມກໍໄດ້ ຫຼາຍເຕີບຢູ່ນີ້. ນີ້ ເຮັດໄດ້ຢູ່ສອງຂຸມ. ບໍ່ເອົາໄວ້ຕົ້ມໃສ່ໄກ່ແດ່ບໍ່? ຮະ? ມີຢູ່ບໍ່ໄກ່ຕົ້ມ? ບໍ່ມີ. ອ້າວ ເຮົາຈະໄປກິນຕົ້ມໄກ່ເດີ. ມື້ໜ້າຈັ່ງຊິເອົາອັນໝາກຫຸ່ງມາ. ມື້ນີ້ມີທັນວ່າງ. ນີ້ ເຮົາກໍເຮົາຫົວບາດນີ້ ບຸນເພັງ ແມ່ເຈົ້າມີເຮົາ. ເຈາະເຮົາແລ້ວກັນ ເຈາະເຮົາ ເຈາະເລີຍ. ເຈາະ. ບຸນເພັງນັ້ນປູກເປັນ. ບຸນເພັງ ອັນນີ້ບຸນເພັງທີ່ປູກອັນນີ້ເນາະ. ພຸ້ນ ຕົວພຸ້ນບຸນເພັງປູກ ເປັນແລ້ວບຸນເພັງປູກ. ນີ້ ສ່ຳນັ້ນແຫຼະ. ປູກຄືມີປູກໄປພຸ້ນສາລາຍ. ຫຶ? ເຮັດນີ້ເລີຍ ຄືຊິປູກໄກແທ້. ນີ້ ຕັ້ງຂຶ້ນກ່ອນ. ນີ້ ຮຸບໃສ່ ເອົາມືກວດໆລົງ. ເອົາ ບ່າວຊິຈັບໃຫ້. ແບບນີ້ກໍໄດ້. ເອົາ ບ່າວຈັບໃຫ້ ເອົາ. ກວດລົງເລີຍ ກວດແຮງໆ ກວດແຮງໆ. ລະວັງໄມ້ ລະວັງໄມ້ ໄມ້ບາດມື. ກວດລົງ ກວດລົງ. ໂອ້ ເປັນ ເອົາໃຫຍ່ໆ ສູງໆ. ເອົາ ບຸນເພັງຊິປູກເອງເພິ່ນວ່າ. ເພິ່ນມີເຮືອຊ່ອຍເດີທຸກຄົນ. ເອົາ ມີແຕ່ຫົດນ້ຳເດີບັດນີ້ເດີ. ອັນນີ້ຄືຂ່ານ້ອຍເດີ ໂຕນີ້ຫັ້ນ ຂ່ານ້ອຍ. ປູກອັນນີ້ຂ່ານ້ອຍ. ໂຕນີ້ຂ່າໃຫຍ່. ເອົານີ້ ບຸນເພັງນະປູກເປັນ ບຸນເພັງນະ. ຖົມນີ້ລູກຫຼານ. ຖົມມັນເລີຍ. ນີ້ ເອົາ ຍັງອີກອັນໜຶ່ງ ບຸນເພັງ. ເອົານ້ຳເດີລະເຮັດລົງ. ພຸ້ນ ປູກບ່ອນແມ່ເຈົ້າຂຸດພຸ້ນ. ປູກໃນຫັ້ນກໍໄດ້. ມັນເຄີໂພດ. ຫັ້ນແຫຼະ ຫັ້ນແຫຼະ. ເອົາ ເອົາລົງໝົດເລີຍເດີ ບໍ່ຈີກເດີ. ເອົາໝົດເລີຍ. ເອົາ ບໍ່ ເອົາໝົດເລີຍ. ຢ່າລືມຫົດນ້ຳເດ້ ຄັນຫົດນ້ຳນະເປັນຕິດໄວ້ ຫົວຂ່າຄືກັນ. ບໍ່ລືມເນາະ. ຄັນສາວລອຍລືມຈັ່ງມາເບິ່ງເດີພີ່ນ້ອງເດີ. ເພິ່ນວ່າມີລືມດອກເພິ່ນວ່າ. ຂຸດໃຫຍ່ໆອີກນີ້. ເພື່ອໃຫ້ມັນແຕກອອກໄວເດ້. ເອີຍ ຢ້ຽມ ນີ້ເດ້ ເພິ່ນໄດ້ຫົວຂ່າ ຫົວສິງໄຄເດ້ ພໍ່ແມ່ພີ່ນ້ອງ ສວນເພິ່ນນີ້. ກົບເລີຍບໍ່? ພໍແລ້ວ ສຳລັບ ເອົາລົງບາດນີ້. ແມ່ເຈົ້າແຫຼະນະ ຍິນບໍ່ບຸນເພັງ? ເຈົ້າມີແພງແມ່ບໍ່? ກະແພງລາວແນ່ແຫຼະ ເບິ່ງລາວຊິໄປສັກອືດສັກຢາແລ້ວຫັ້ນ. ເຈົ້າແຫຼະຊິໄດ້ເອົານ້ອງບາດນີ້ ແມ່ໄປສະໂຫຼມ ເຈົ້າເອົານ້ອງຖ້າ. ພໍ່ໃຫຍ່ເກິ່ງມາຄ່ຳບໍ່ມື້ວານນີ້? ໃຫ້ໄປເດີ. ໄປບໍ່? ສັກ ຢາບໍ່? ສັກຢານຳກັນ. ແມ່ກໍໄປສັກ ບຸນເພັງກໍໄປສັກ. ບໍ່ ຂ້ອຍສັກແລ້ວ. ຂ້ອຍສັກແລ້ວ. ຂ້ອຍສັກ ແລ້ວເນາະ. ສັກປຸດແລ້ວເນາະ. ເບິ່ງຜັກໃນສ້າງເພິ່ນຜູ້ຂຽວງາມນີ້ ມີຈະໄດ້ຄືຜັກເພິ່ນບໍ່? ປູກເພິ່ນເຕັມໂຊນເລີຍນີ້ຮະ ສ່ຳຊິກິນເລີຍ. ຜັກສາວແດງຫັ້ນສ່ຳຊິກິນເຕັມທີ່ເນາະ. ບໍ່ວ່າໝາກສາຫຼົງສາລີຫຍັງຕ່າງໆ ເປັນຂອງເພິ່ນຫຼາຍ. ອັນນີ້ຄືນ້ຳເພິ່ນກໍມີແລ້ວເນາະ. ຜັກນີ້ເພິ່ນກໍທະຍອຍປູກເລື້ອຍໆ ບໍ່ວ່າຈະເປັນໝາກແຕງໝາກໂມເນາະ. ສ່ຳກັບຜັກນ້ອງດຳພຸ້ນລະ ຜັກນ້ອງດຳພຸ້ນກໍເລີ່ມອອກຫຼາຍ ຜັກເພິ່ນກໍໄດ້. ອັນນີ້ນ້ອງບຸນເພັງນີ້ກໍປູກຄືກັນເດີ ບຸນເພັງເດີ. ນີ້ ເພິ່ນອອກນຳແດ່ລະ ເບິ່ງແດ່ຜູ້ ເພິ່ນເລີຍສູບນ້ຳຜູ້ ບຸນເພັງ ເພິ່ນເລີ່ມມາສູບນ້ຳຊ່ອຍຮະ ເພິ່ນເລີ່ມມາສູບນ້ຳຊ່ອຍຮະ. ວ່າກໍອໍຢູ່ເນາະ. ໂອ້ ເປັນຕາຜືດອີ່ຫຼີເນາະ. ໄປເທື່ອຍ່າງຕາມກົ້ນຢູ່ ປານວ່າຕິດກັນອີ່ຫຼີເນາະ ນີ້ບໍ່ບຸນເພັງ. ຫື? ລົງຮອດຂັ້ນສາມບາດນີ້ ເອົ້າ ໝຸ່ນໝົດແຫຼະຂັ້ນສາມຮະ. ປ້າ ຕົ້ນມະມ່ວງເຈົ້ານີ້ບຸນເພັງ ຈົບອີ່ຫຼີ ຈົບ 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 ເສຫຍົງເສຫຍ້າ ເສີຝຸ່ນ. ບຸນເພັງແລ້ວ ໄປຫາເກັບຂີ້ງົວມາເຊີເນາະ ບຸນເພັງເນາະ. ບຸນເພັງເກັບຂີ້ງົວມາໂຮມໄວ້ເດີ ໂຮມໃສ່ຕົ້ນ ບາດນີ້ກໍໃຫຍ່ໄວ. ຖືນະແມ່ເກີບຫະ ຖືເກີບງາມນະແມ່. ໃສ່ເກີບງາມເຈົ້າຫະ. ນີ້ຄືບໍ່ໃສ່ເລີຍ? ໃສ່ແລ້ວ ໃສ່ແລ້ວກໍຢ່າບໍ່. ມັນເປື້ອນ ມັນເປື້ອນ. ຫົດຜັກຫົດຫຍ້າທຸກຄົນ. ເອົ້າ ມາບ້າງກໍຊິໄດ້ຈົບໄວ້ພຽງສ່ຳນີ້ເນາະ. ວິດີໂອໜ້າພໍ້ກັນໃໝ່ທຸກຄົນເອີຍ. ນີ້ ອັນນັ້ນນະ ໝາກຫຍັງ ໝາກອຶບໍ່ ຫຼືໝາກແຕງ? ກົກໝາກແຕງ. ແຕ່ວ່າເພິ່ນເຮັດຄ້າງຄືນທຸກຄົນ. ໄກ່ເຈົ້າກໍຕາຍໝົດແລ້ວ. ນັ້ນເດ້ ຄອກໄກ່ເພິ່ນ. ເອົາ ສ່ຳນີ້ລະທຸກຄົນ ດຽວເພິ່ນອັນ ຊິຕຽມໄປສັກຫືດສັກຢາເພິ່ນນັ້ນແຫຼະເນາະ. ເອົາ ຂອບໃຈສາວລອຍເດີ ມື້ນີ້ມາອັບເດດໃຫ້ເບິ່ງ. ມື້ໜ້າຈັ່ງຊິມາໃໝ່. ປະມານມື້ເລີຍ ຖ້າເຈົ້າມາແຕ່ໂຮງໝໍ ມື້ອື່ນບໍ່? ຕອນແລງບໍ່? ເອົາ ປະມານຕອນແລງເດີ ຕອນແລງເພິ່ນຊິມາແຕ່ໂຮງໝໍ ແລ້ວບ່າວບັງຊິມາຫາເພິ່ນໃໝ່. ໂອ້ ເອົາ ຂອບໃຈຫຼາຍໆ. ໄປກ່ອນທຸກຄົນເອີຍ. ກໍຄືເພິ່ນຊິໄປສັກຫືດສັກຢາ ເພິ່ນວ່າເຈັບທ້ອງວ່າຊັ້ນເນາະ. ເອົາ ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມ. ມື້ໜ້າເດີທຸກຄົນ ວິດີໂອໜ້າພົບກັນໃໝ່ເນາະ. ຝາກຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບັງແດ່ເດີເນາະ.